10,200,000 ກີບເນາະທຸກຄົນເນາະ. ເຮີ້ຍ ທຸກຄົນ ດີໃຈແຮງເນາະທຸກຄົນ ຕອນນີ້ເງິນປະກັນສັງຄົມຂ້ອຍເຂົ້າແລ້ວ ຫຼັງຈາກທີ່ຂ້ອຍໄປຍື່ນປະກັນສັງຄົມມາ ຍື່ນປະກັນສັງຄົມມາບໍ່ຮອດ 2 ອາທິດຊ້ຳທຸກຄົນເນາະ. ຕອນນີ້ເງິນເຂົ້າແລ້ວ ເງິນເຂົ້າບັນຊີຊຸມເຈົ້າ. ຕອນແລກເພິ່ນບອກວ່າເງິນຊິເຂົ້າປະມານ 1 ເດືອນເດີ. ຫຼັງຈາກທີ່ຂ້ອຍຍື່ນປະກັນສັງຄົມລຽບຮ້ອຍແລ້ວ ບໍ່ຮອດເດືອນເນາະທຸກຄົນເນາະ ບໍ່ຮອດເດືອນເລີຍ ຜ່ານໄປປະມານ 2 ອາທິດເນາະ. ຕອນນີ້ເງິນເຂົ້າບັນຊີລຽບຮ້ອຍແລ້ວທຸກຄົນເນາະ. ໂອ້ ໄດ້ທັງເບິດແມ່ນ 15,000 ບາດເນາະທຸກຄົນ ກໍຄືທາງປະກັນສັງຄົມເພິ່ນເໝົາຈ່າຍເນາະ. ປະກັນໂຕນີ້ແມ່ນປະກັນຫຍັງເນາະທຸກຄົນ ກໍຄືປະກັນທີ່ເມຍຂ້ອຍໄປເກີດລູກເນາະທຸກຄົນເນາະ ທີ່ໂຮງບານ ແລ້ວກໍຂ້ອຍກໍເອົາເອກະສານຈາກໂຮງບານນີ້ໄປເບີກປະກັນສັງຄົມເນາະທຸກຄົນ ເພາະວ່າຂ້ອຍນະມີເອກະສານເຮັດງານໃນໄທຢ່າງຖືກຕ້ອງຕາມກົດໝາຍ ແລ້ວກໍມີປະກັນສັງຄົມ ແລະ ຂ້ອຍກໍຈ່າຍເງິນປະກັນສັງຄົມທຸກເດືອນທຸກເດືອນເນາະທຸກຄົນເນາະ. ຂ້ອຍບໍ່ຄິດບໍ່ຝັນວ່າຊິໄດ້ແທ້ເນາະທຸກຄົນ. ຕອນແລກຂ້ອຍກໍຄິດວ່າ 50-50 ແຫຼະ ຊິໄດ້ຢູ່ບໍ່ນໍ? ຂ້ອຍກະບໍ່ຫວັງນະທຸກຄົນເນາະ. ຂ້ອຍກໍບໍ່ໄດ້ຫວັງແລ້ວ ບໍ່ຮູ້ວ່າຊິໄດ້ແທ້ຫຼືບໍ່ ຂ້ອຍກໍແຄ່ໄປຍື່ນລອງເບິ່ງເນາະທຸກຄົນ. ແຕ່ວ່າຕອນນີ້ເງິນເຂົ້າບັນຊີຂ້ອຍລຽບຮ້ອຍເນາະທຸກຄົນເນາະ 15,000 ບາດ. ປາດ ຄືດີແທ້ເນາະທຸກຄົນເນາະ. ຕີເປັນເງິນກີບບ້ານເຮົາກໍປະມານ 10 ລ້ານເນາະທຸກຄົນເນາະ ໜ້າຈະ 15,000 ບາດນະ. ບາດມາຄູນໃຫ້ 680 10,200,000 ກີບເນາະທຸກຄົນເນາະ. ໄລ່ເປັນເງິນກີບບ້ານເຮົາແມ່ນ ຄືເງິນປະກັນສັງຄົມທີ່ໄປຄອດລູກເນາະ ກໍຄືນ້ອງດິວນີ້ເດ້. ນ້ອງດິວກະໃຫຍ່ແລ້ວຕອນນີ້ເນາະທຸກຄົນເນາະ. ມັນໄດ້ອີ່ຫຼີທຸກຄົນ ບໍ່ຄິດບໍ່ຝັນວ່າຊິໄດ້ອີ່ຫຼີເນາະ. ເອກະສານໃນການຍື່ນປະກັນສັງຄົມເລີຍເນາະທຸກຄົນເນາະ. ໜຶ່ງເລີຍ ເອກະສານຈາກໂຮງບານ ກໍຄືພວກໃບແພດເນາະ ໃບຮັບຮອງແພດທີ່ເຮົາເອົາມາຈາກໂຮງບານເນາະທຸກຄົນ. ທີ່ແຈ້ງເກີດຕ້ອງມີເນາະທຸກຄົນ ບໍ່ມີໃບແຈ້ງເກີດຈາກໂຮງບານແມ່ນເບີກປະກັນສັງຄົມບໍ່ໄດ້ເນາະ ຕ້ອງມີໃບແຈ້ງເກີດເນາະທຸກຄົນເນາະ. ໃບແຈ້ງເກີດທີ່ເຮົາໄປເອົາຈາກສຳນັກງານເຂດເນາະ. ທີ່ສຳຄັນຕ້ອງຈະໄດ້ແບບນີ້ ຕ້ອງມີປະກັນສັງຄົມເນາະທຸກຄົນເນາະ. ຄົນທີ່ຈະເຮັດປະກັນສັງຄົມໄດ້ຕ້ອງມີບັດ MOU ໃນປະເທດໄທເນາະ. ປາດ ຂ້ອຍບໍ່ຄິດວ່າເຂົາເຈົ້າຊິດູແລແບບທົ່ວເຖິງຂະໜາດນີ້ ຂະໜາດເຮົາເປັນພຽງແຮງງານລາວຄົນໜຶ່ງເນາະທຸກຄົນ ທີ່ມາເຮັດງານໃນປະເທດໄທເນາະ ເພິ່ນກໍຍັງແບບຄຸ້ມຄອງຄືກັນເລີຍທຸກຄົນເນາະ. ບໍ່ຮູ້ນະວ່າຄົນໄທນີ້ເຂົາເຈົ້າເບີກໄດ້ເທົ່າໃດໃນຂອງປະກັນສັງຄົມ ແຕ່ວ່າຂ້ອຍເປັນຄົນລາວເນາະ ເບີກໄດ້ສູງສຸດ 15,000 ບາດນີ້ ສຳລັບຂອງພໍ່ນະ. ຖ້າເປັນຂອງແມ່ເອງໜ້າຈະໄດ້ຫຼາຍກວ່ານີ້ທຸກຄົນ. ອັນນີ້ກໍຄືທາງປະກັນສັງຄົມເພິ່ນເໝົາຈ່າຍເລີຍເນາະ. ໂອ້ຍ ດີໃຈແຮງເນາະ ຂອບຄຸນເດີ ຂອບຄຸນທາງປະກັນສັງຄົມ ແລະ ຂອບຄຸນປະເທດໄທເນາະທຸກຄົນ ທີ່ໃຫ້ໂອກາດຄົນລາວມາເຮັດງານຢູ່ໃນປະເທດໄທເນາະ. ດີແຮງ ຂ້ອຍຮູ້ສຶກວ່າມັນດີ ມັນສຸດຍອດເລີຍເນາະທຸກຄົນເນາະ. ຂ້ອຍບໍ່ຄິດວ່າຂ້ອຍເປັນຄົນລາວ ຂ້ອຍກໍຊິໄດ້ເງິນປະກັນສັງຄົມຄືກັນທຸກຄົນ ໃນການຄອດລູກເນາະ. ອັນນີ້ຄືຢາກໃຫ້ທຸກຄົນເບິ່ງເປັນຕົວຢ່າງເນາະ ຂໍ້ດີຂອງການທີ່ເຮົາມາເຮັດງານໃນປະເທດໄທຢ່າງຖືກຕ້ອງຕາມກົດໝາຍ ກໍຈະມີສິດທິຄຸ້ມຄອງແບບນີ້ແຫຼະທຸກຄົນ. ຊຸມເຈົ້າຄິດເຫັນແນວໃດເນາະ ຝາກຄອມເມັນມາບອກຂ້ອຍແດ່ເດີທຸກຄົນ. ຂອບໃຈຫຼາຍໆເດີທຸກຄົນເດີ ຝາກກົດ ກາບສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຂ້ອຍຈະມາຂໍ ກ່ອນອື່ນກໍຂໍອະນຸຍາດບ່າວດອນແກ້ວເນາະ ກໍຄືຜູ້ໃດທີ່ຫຼິ້ນແອັບສີດຳກໍໜ້າຈະເຫັນຜ່ານຫູຜ່ານຕາຢູ່ບ້າງເນາະພີ່ນ້ອງເນາະ. ກໍຄືບ່າວດອນແກ້ວລາວກໍເປັນຄົນດັງເດ້ ກໍຄືເປັນແຮງງານລາວທີ່ມາເຮັດງານໃນປະເທດໄທນີ້ແຫຼະເນາະພີ່ນ້ອງ. ຂໍອະນຸຍາດເດີບ່າວດອນແກ້ວເດີ ກໍຄືລາວນີ້ເນາະ ໄດ້ ເມຍລາວໄດ້ທ້ອງເນາະພີ່ນ້ອງ ແລ້ວໄປຄອດລູກຢູ່ໂຮງໝໍເນາະ. ບັດນີ້ໄປຄອດລູກຢູ່ໂຮງໝໍແລ້ວໄດ້ເງິນປະກັນສັງຄົມ 15,000 ບາດນະທຸກຄົນ ຫຼືວ່າ 15,000 ບາດເອງທຸກຄົນ. ໂອ້ໂຫ ເຊິ່ງມັນຫຼາຍແຮງເນາະ ລາວກໍດີໃຈ. ຕອນແລກລາວກໍຄິດວ່າຊິບໍ່ໄດ້ເນາະພີ່ນ້ອງ ແຕ່ສຸດທ້າຍແລ້ວລາວກໍໄດ້ເນາະພີ່ນ້ອງ. ໂອ້ໂຫເນາະ ເຊິ່ງມີໃບອະນຸຍາດເຮັດງານເນາະພີ່ນ້ອງ ແຕ່ລູກເກີດ ສົມມຸດເມຍເກີດລູກນີ້ເນາະ ປະກັນສັງຄົມຜົວກໍໄປເບີກໄດ້ເນາະພີ່ນ້ອງເນາະ. ຖ້າເປັນເມຍຈະໄດ້ຫຼາຍ ອີ່ຫຍັງປະມານນີ້ຫັ້ນນະ ບ່າວດອນແກ້ວລາວເວົ້າຫັ້ນນະພີ່ນ້ອງ. ບໍ່ຮູ້ວ່າຈິງຫຼືບໍ່ຈິງຈັ່ງໃດກໍບໍ່ຮູ້ນະພີ່ນ້ອງ ແຕ່ວ່າລາວໄດ້ແທ້ 15,000 ບາດນະພີ່ນ້ອງ ກໍຄືເປັນປະກັນສັງຄົມຂອງບ່າວດອນແກ້ວເນາະ. ເຊິ່ງລາວກໍໄດ້ອອກມາເວົ້ານະພີ່ນ້ອງໃນຄລິບ ກໍຄືຢ່າງທີ່ຕົ້ນຄລິບຫັ້ນແຫຼະເນາະ ເຊິ່ງເປັນເງິນກີບກໍບໍ່ໄດ້ໜ້ອຍເລີຍພີ່ນ້ອງ 10 ລ້ານກີບເນາະ 10 ກວ່າລ້ານກີບເນາະ. ເນາະ ຜູ້ໃດທີ່ ຖ້າມີລູກມີຫຍັງເນາະ ກໍຄືມີໃບອະນຸຍາດເຮັດງານຢູ່ປະເທດໄທແລ້ວ ຖ້າເສຍປະກັນສັງຄົມກໍຈະໄດ້ເນາະພີ່ນ້ອງເນາະ. ຖ້າຜູ້ໃດບໍ່ໄດ້ເສຍນີ້ ບໍ່ຮູ້ວ່າຊິໄດ້ບໍ່ເນາະພີ່ນ້ອງ ໜ້າຈະບໍ່ໄດ້ນະ ຖ້າບໍ່ໄດ້ເສຍ ແຕ່ຖ້າເສຍນີ້ຈະໄດ້ເນາະພີ່ນ້ອງເນາະ ປະມານນີ້ເນາະ. ກໍຄືລາວກໍດີໃຈແຮງເນາະພີ່ນ້ອງເນາະ ກໍຄືແບບວ່າ ຕອນແລກກໍຄິດວ່າຊິບໍ່ໄດ້ ແຕ່ພັດວ່າໄດ້ເນາະ. ອັນນີ້ກໍດີຄືກັນເນາະພີ່ນ້ອງເນາະ ກໍຄືຄົນລາວເຮົານະ ຖ້າຜູ້ໃດທີ່ແບບວ່າມາເຮັດວຽກເຮັດງານຢູ່ປະເທດໄທແລ້ວກໍມີປະກັນສັງຄົມເນາະ. ຂ້ອຍກໍມີປະກັນສັງຄົມເດ້ພີ່ນ້ອງ ແຕ່ວ່າຂ້ອຍບໍ່ໄດ້ເສຍ ຫຼືວ່ານາຍຈ້າງຂ້ອຍເສຍໃຫ້ບໍ່ ແຕ່ລະເດືອນ ແຕ່ລະເດືອນເນາະ ກໍບໍ່ຮູ້ຄືກັນເນາະ. ແຕ່ຂ້ອຍມີເດ້ ແບບປະກັນສັງຄົມນະພີ່ນ້ອງ ຂ້ອຍມີ ແຕ່ວ່າຂ້ອຍກໍບໍ່ຮູ້ເນາະ ແຕ່ຂ້ອຍບໍ່ໄດ້ເສຍທຸກເດືອນຫັ້ນນະ. ຫຼືວ່ານາຍຈ້າງເພິ່ນເສຍໃຫ້ບໍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຂ້ອຍກໍມີເດ້ໃບໜຶ່ງ ແຕ່ວ່າບໍ່ໄດ້ເສຍເງິນຫັ້ນນະ ແຕ່ບໍ່ຮູ້ວ່າຖ້າເປັນອີ່ຫຍັງໄປ ບໍ່ຮູ້ວ່າຊິໄດ້ເງິນຄືກັນບໍ່ເນາະພີ່ນ້ອງ. ແຕ່ວ່າຂ້ອຍກໍເຄີຍໂດນເຄື່ອງໜີບນິ້ວເນາະພີ່ນ້ອງເນາະ ກໍຄືເມື່ອກ່ອນຂ້ອຍຈະໂດນ ເຢັບກໍຫຼາຍເຂັມເຕີບເນາະ ແຕ່ວ່າຂ້ອຍບໍ່ໄດ້ໄດ້ເງິນເນາະພີ່ນ້ອງ ເພາະວ່າບໍ່ຮູ້ນະ ຫຼືວ່ານາຍຈ້າງຂ້ອຍໄດ້ບໍ່ ແຕ່ຂ້ອຍກໍບໍ່ໄດ້ ແຕ່ວ່າຂ້ອຍນີ້ຫາບໍ່ໄດ້ເສຍຄ່າໂຮງບານ ບໍ່ໄດ້ເສຍຄ່າໂຮງບານຈັກບາດເນາະພີ່ນ້ອງ ແຕ່ວ່າຈະເສຍແຄ່ຄ່າໄປລ້າງຜົງລ້າງແຜຫຍັງເນາະພີ່ນ້ອງເນາະ ລ້າງຜົງລ້າງແຜ ແລ້ວກໍໄປເສຍຄ່າຫາໝໍ ແບບວ່ານາຍຈ້າງມັນບໍ່ໄດ້ອອກໃຫ້ຊີ້ຊະເນາະພີ່ນ້ອງເນາະ. ກໍຄືຕອນນັ້ນບໍ່ຮູ້ວ່າ ອໍ ໜ້າຈະຫຼັງທີ່ຂ້ອຍໂດນເຄື່ອງທັບນະ ເພາະວ່າໂດນເຄື່ອງໜີບນິ້ວເນາະ ເນື່ອງຈາກວ່າເພິ່ນຫາກໍເອົາມາໃຫ້ຫວ່າງຊິເຂົ້າເດືອນ 4 ນີ້ບໍ ຫາກໍເຂົ້າ ຫາກໍມາໃຫ້ຊ່ວງປີໃໝ່ນີ້ນະ ບັດປະກັນສັງຄົມຫັ້ນນະພີ່ນ້ອງ ປະມານນີ້ນະ ກໍເລີຍບໍ່ໄດ້ເນາະ. ແຕ່ບ່າວດອຍລາວໄດ້ເນາະພີ່ນ້ອງເນາະ ກໍຂ້ອຍກໍບໍ່ຮູ້ດອກເນາະ ກໍຄືມີກໍມີ ມີຊື່ໆແຫຼະເນາະ ແຕ່ຖ້າ ກໍເພິ່ນກໍບອກຢູ່ວ່າ ຖ້າເຈັບໄຂ້ໄດ້ປ່ວຍກໍຕ້ອງໄປບ່ອນຫັ້ນບ່ອນນີ້ເດີ ໂຮງບານນັ້ນໂຮງບານນີ້ເນາະ ແຕ່ວ່າຂ້ອຍກໍສຸຂະພາບແຂງແຮງເນາະພີ່ນ້ອງເນາະ ກໍຄືບໍ່ຄ່ອຍເຈັບບໍ່ຄ່ອຍປ່ວຍນະ ກໍມີບໍ່ສະບາຍເລັກໆນ້ອຍໆ ກໍເລີຍບໍ່ໄດ້ໄປຫາໝໍ ແບບວ່າໂຮງໝໍນະ ບໍ່ໄດ້ໄປໃສ່ປະກັນສັງຄົມຫຍັງນະ ກໍຄືຈະໄປຊື້ຢາຫຍັງກິນຕາມຄລີນິກໃກ້ໆນີ້ເນາະ ປະມານນີ້ ກໍເລີຍບໍ່ໄດ້ໄປໂຮງໝໍຫຍັງເນາະ ກໍເລີຍບໍ່ໄດ້ໃສ່ປະກັນສັງຄົມຫຍັງນະ. ແຕ່ກໍບໍ່ຮູ້ນະພີ່ນ້ອງວ່າ ຖ້າເຮົາມີປະກັນສັງຄົມແລ້ວ ເຮົາຕ້ອງໄດ້ຈ່າຍທຸກເດືອນບໍ່ ຫຼືວ່າໃຜຊິຈ່າຍໃຫ້ເຮົານະ ແຕ່ຂ້ອຍບໍ່ໄດ້ຈ່າຍນະພີ່ນ້ອງ. ອັນນີ້ກໍຄືຖ້າບໍ່ໄດ້ຂ້ອຍກໍບໍ່ແປກເນາະພີ່ນ້ອງ ເນື່ອງຈາກວ່າເຮົາບໍ່ໄດ້ເສຍເງິນເນາະ ຖ້ານາຍຈ້າງເຮົາເສຍ ນາຍຈ້າງເຮົາກໍຕ້ອງໄດ້ນະພີ່ນ້ອງ ເພາະວ່າເພິ່ນເສຍໃຫ້ ປະມານນີ້. ແຕ່ເພິ່ນກໍເສຍຄ່າໂຮງໝໍໃຫ້ເຮົາ ແລ້ວກໍຄ່າໂຮງໝໍກໍໜ້າຈະ 10,000 ກວ່າບາດ 15,000 ບໍ່ເນາະ ປະມານນີ້ແຫຼະ. ໂອເຄເນາະພີ່ນ້ອງ ຄລິບນີ້ກໍບໍ່ຮູ້ຊິເວົ້າຈັ່ງໃດຕໍ່ເນາະ ກໍຄືຍິນດີກັບບ່າວດອນລາວເນາະ ລາວໄດ້ເງິນ ເກີດລູກກໍໄດ້ເງິນເນາະ ເກີດລູກ ບໍ່ຄິດບໍ່ຝັນວ່າຄົນລາວເຮົາເກີດລູກຢູ່ປະເທດໄທກໍໄດ້ເງິນໄດ້ຄຳຄືກັນເນາະພີ່ນ້ອງເນາະ. ຢູ່ປະເທດລາວເຮົາແທ້ໆນີ້ຍັງບໍ່ໄດ້ເລີຍເນາະ ຄິດວ່ານະ ບໍ່ໄດ້ເນາະ. ບໍ່ຮູ້ວ່າຕ້ອງມີປະກັນສັງຄົມອີ່ຫຍັງບໍ່ ແຕ່ຢູ່ປະເທດໄທນີ້ເນາະ ເຂົາເຈົ້າຈະມີແບບວ່າ ຂ້ອຍເຄີຍເຫັນເດັກໄທເນາະ ຫຼືວ່າແມ່ລາວເປັນຄົນໄທເນາະ ລູກລາວກໍເປັນຄົນໄທແຫຼະເນາະ ແມ່ລາວເປັນຄົນໄທ ແຕ່ວ່າລາວຫາມາເຮັດວຽກໃນໂຮງງານໃນບໍ່ກີ່ເດືອນນີ້ເນາະ ລາວກໍໄດ້ເງິນຄ່າອີ່ຫຍັງ ເຂົາເວົ້າວ່າຄ່າເດັກນ້ອຍເນາະ ເງິນເດັກນ້ອຍສັກຢ່າງນີ້ແຫຼະ ຂ້ອຍກໍເວົ້າບໍ່ຖືກເນາະ 600 600 ໃນແຕ່ລະເດືອນອີ່ຫຍັງປະມານນີ້ຫັ້ນນະ. ຂ້ອຍກໍວ່າ ໂອ້ ດີເນາະ 600 600 ໃນແຕ່ລະເດືອນ ແຕ່ລະເດືອນຫັ້ນນະ ລັດເພິ່ນເອົາໃຫ້ເນາະ ຊ່ວຍ ລັດເພິ່ນຊ່ວຍຫຍັງສັກຢ່າງນີ້ແຫຼະເນາະ ຂ້ອຍກໍບໍ່ຮູ້ດອກ ແຕ່ວ່າຂ້ອຍຈຳບໍ່ໄດ້ແລ້ວ ລາວກໍບອກລາຍລະອຽດໃຫ້ນະ ແຕ່ວ່າເຮົາຈື່ບໍ່ໄດ້ເນາະພີ່ນ້ອງ. ກໍຄືເພິ່ນຈະໃຫ້ເງິນເດັກນ້ອຍເນາະພີ່ນ້ອງເນາະ ແລ້ວລາວກໍບອກວ່າລາວກໍໄດ້ກິນນຳລູກ ນັ້ນຢູ່ວ່າອັນນັ້ນເນາະ ໄດ້ກິນນຳລູກພ້ອມ ເພາະວ່າເງິນລັດໃຫ້ແຕ່ລະເດືອນ ແຕ່ລະເດືອນຫັ້ນນະພີ່ນ້ອງ ປະມານນີ້. ແຕ່ຢູ່ລາວເຮົາກໍເຫັນ ເມື່ອກ່ອນກໍຄືວ່າເຫັນຜ່ານຕາຢູ່ນະ ວ່າໄດ້ 200,000 ບໍ່ ຄ່າເພິ່ນຊ່ວຍຫຍັງ ແຕ່ທາງບ້ານຂ້ອຍລະບໍ່ໄດ້ນະພີ່ນ້ອງ ແຕ່ວ່າອີກບ້ານໜຶ່ງ ບາງບ້ານກໍໄດ້ ບາງບ້ານກໍບໍ່ໄດ້ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ເທົ່າທີ່ເຮົາເຫັນສື່ໂຊຊຽວເຂົາເອົາລົງໄປຫັ້ນນະວ່າ ບ້ານນັ້ນໄດ້ເດີ ຄ່າອີ່ຫຍັງ ນົມລູກນົມຫຍັງ ເຂົາຊ່ວຍຄ່ານົມບໍ່ ເທົ່າໃດກໍ 200,000 ບໍ່ ສັກຢ່າງນີ້ແຫຼະເນາະ ພີ່ນ້ອງກໍຈື່ບໍ່ໄດ້ຄືກັນເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ ຖ້າມັກກໍຢ່າລືມກົດໄລ ກົດ Subscribe ບໍ່ຮູ້ວ່າເຮົາກໍບໍ່ມີຂໍ້ມູນ ເຮົາກໍເວົ້າກະກຶກກະກາກເນາະພີ່ນ້ອງ ເນື່ອງຈາກວ່າເຮົາແບບວ່າ ອີ່ຫຍັງເຂົາເອີ້ນວ່າ ບໍ່ມີປະສົບການທາງດ້ານນີ້ເນາະພີ່ນ້ອງເນາະ. ຖ້າເຮົາເລົ່າຈາກຄວາມຮູ້ເຮົາ ເຮົາກໍຈະເລົ່າງ່າຍເນາະພີ່ນ້ອງ ແຕ່ເຮົາເລົ່າຈາກໂດຍທີ່ບໍ່ຮູ້ເນາະ ເຮົາກໍເລົ່າຍາກເນາະພີ່ນ້ອງເນາະ. ອັນນີ້ກໍຄືເວົ້າຕົງໆເນາະພີ່ນ້ອງເນາະ ບໍ່ອ້ອມຄ້ອມເນາະ. ໂອເຄເນາະພີ່ນ້ອງ ກາບຂອບຄຸນ ແລະ ຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ ອາດຈະບໍ່ຮູ້ເລື່ອງແດ່ ບໍ່ຮູ້ເລື່ອງກໍທົນຟັງແຕ່ຕົ້ນຈົນຈົບ ກໍຂອບໃຈອີ່ຫຼີເນາະພີ່ນ້ອງເນາະ. ຂອບຄຸນມາກໆຄັບ ບາຍບາຍ.